ເອົາ ອໍ ມັນເອົາມາປູກຊັ້ນບໍ່? ເອີ ມາປູກ. ໂອ້ ໂດຍ ເອົາຂຶ້ນເລີຍ ມັນມີເຄື່ອງ ເອົາ ອັນນັ້ນຢູ່ໃນກິນນີ້ ເຄື່ອງຊ່ວຍເຫຼືອ. ໂດຍ ເອົາເຂົ້າມາແຈນີ້ກໍໄດ້ ມີຈັກສອບ ເອົາມາເບິດໂລດ. ເອົາມາໝົດ ມັນຍັງ ເອົາ ອ້າຍ ຮັບເອົາກ່ອນ. ໂດຍ ໂດຍ ເອົາຫັ້ນແຫຼະເດີ ອັນຖົງລະ 3 ໂລເນາະ. ໂອ້ ໜຶ້ງນີ້ກໍຊິໄດ້ຢູ່ໄປຈັກສອງມື້ເນາະ. ແມ່ນ. ບາດນີ້ອ້າຍ ຮະ ໄປໃສເກາະ? ບໍ່ ເຮົາຈະເມືອອັນ ເມືອຕໍ່ເຮືອນີ້ ມາຕໍ່ເຮືອ ອັນຂຶ້ນໄປ ທັນໄດ້ຮອດບ້ານຕານາງບໍ່? ອ້າວ ຕານາງໄປ ຂຶ້ນໄປໜ້ອຍໜຶ່ງບໍ່? ບໍ່ຮອດແລ້ວນີ້ ຮອດເວັດເຮືອງນີ້ ມາຕໍ່ເຮືອ ມາຕໍ່ເຮືອ ເລີຍບ້ານຕານາງຂຶ້ນໄປບໍ່? ໂອ້ ເວັດເຮືອງນີ້ນະ. ໂດຍ ອັນ ໃສເຈົ້າມາກັບໃຜຫັ້ນນະ? ເມຍ. ຊິພາກັນໄປໃສກໍອ້າຍ? ເອົາອັນນັ້ນ ມັນຕົ້ນຫາກັນ. ເບິ່ງໆ ອ່ະ ດຽວເຮົາຊິຖອຍໄປຫຼາຍເຕີບຢູ່ບໍ່? ເອົາເບິ່ງກ່ອນພີ່ນ້ອງເອີຍ ເພາະວ່າເຮົາຊິຂຶ້ນໄປພຸ້ນຢູ່. ເຮົາຈະຂໍລົດຂຶ້ນໄປນຳພີ່ນ້ອງເອີຍ. ເອົາມັນໂຕດວ່າຊັ້ນ. ເອົາ ແປັບໜຶ່ງຊະພີ່ນ້ອງ ລົງໄປເບິ່ງກ່ອນ. ໂດຍ ຊ່ອຍກັນ. ເອົາ ອໍ ມັນເອົາມາປູກຊັ້ນບໍ່? ເອີ ມາປູກ. ໂອ້ ໂດຍ ເອົາຂຶ້ນເລີຍ. ໂດຍ ເອົາ ມາແລ້ວ ມັນມີເຄື່ອງອັນນັ້ນເຮົາເດີ ເຮົາລອງເປີດທ້າຍກ່ອນ ໄປຍັງເບິ່ງ ເບິ່ງ ເຮົາເປີດທ້າຍກ່ອນແປັບໜຶ່ງ. ໂອ້ ແຕ່ລະອັນກີ່ ມັນມີເຄື່ອງ ເອົາ ອັນນັ້ນຢູ່ໃນກິນນີ້ ເຄື່ອງຊ່ວຍເຫຼືອ. ໂດຍ ເອົາເຂົ້າມາແຈນີ້ກໍໄດ້ ມີຈັກສອບ ເອົາມາເບິດໂລດ. ເອົາມາໝົດ ມັນຍັງສອບໜຶ່ງ ຂົນມາເບິດເລີຍໂລດ. ຍາກເວີຍ ເນາະ ເອົາ ມາຈັດລຽງໆໄວ້ຫັ້ນລະອ້າຍ ເນາະ ສອງຜົວເມຍນີ້ເນາະ ສອງຜົວເມຍ. ໂອ້ ໂດຍ ອັນນີ້ມາຂໍນຳເຂົາເຈົ້າບໍ່ ຫຼືວ່າມາເອົາ? ນີ້ແຫຼະ ບ້ານຫຍັງກໍອ້າຍ ເຮົາລືມເລີຍ. ຕໍ່ເຮືອ ບ້ານຕໍ່ເຮືອ. ເວັດເຮືອງ. ອໍ ໂອເຄ ອັນນ່າ ບ້ານຂອງທາງນ້ອງ ນ້ອງອັນ ນ້ອງໃຈຫັ້ນບໍ່? ບ້ານຕໍ່ເຮືອ. ເອົາເກັບເຂົ້າໄປໃນພຸ້ນກ່ອນກໍໄດ້ ເອົາຊິດໆເຂົ້າຫັ້ນແຫຼະ ມັນ ເຄື່ອງເຮົາຊິເອົາໄປແຈກໃຫ້ພີ່ນ້ອງຫັ້ນແຫຼະ. ແດດແທ້ນີ້ເນາະ. ເອົາ ພີ່ນ້ອງເນາະ ກຳລັງຊິເດີນທາງໄປບ້ານຕານາງເນາະ ແຕ່ວ່າພົບເຈີທາງອ້າຍໆເພິ່ນ ບ້ານຫໍ ບ້ານຕານາງ ບ້ານຫໍ ອັນນີ້ບ້ານຫໍນີ້ເນາະ. ໂດຍ ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ສະບາຍດີພີ່ນ້ອງຍາມບ່າຍ ໂອ້ຍ ແດດຮ້ອນແຮງພີ່ນ້ອງເອີຍເນາະ. ທາງອ້າຍກັບເອື້ອຍເພິ່ນຂໍອັນນີ້ນຳເນາະ. ໄປ ດຽວຊິເມືອສົ່ງທາງອ້າຍກັບເອື້ອຍເພິ່ນພີ່ນ້ອງເອີຍ ໄປເນາະພີ່ນ້ອງເນາະ. ໄປ ຂຶ້ນພຸ້ນແຫຼະ ຂຶ້ນນັ່ງທ້າຍນຳກັນຫັ້ນແຫຼະ. ເອົາ ບັດອັນນັ້ນນະ ຊິເຮັດແນວໃດ ສະເຄາະບໍ່? ຮະ ນີ້ແຫຼະຄົນລົງ. ເຈົ້າໄປລັດຖ້າເຮົາຢູ່ພຸ້ນກໍໄດ້ເດີ ເດີ ເຈົ້າຊິເມືອລົດຈັກຊັ້ນບໍ່? ອໍ ໂດຍ ເອົາເດີ ເດີ ເບິ່ງເຮົາປິດທ້າຍກ່ອນ. ອັນເຈົ້ານັ້ນຂີ່ລົດຈັກເມືອເນາະ. ນີ້ພີ່ນ້ອງເອີຍ ມາເອົາມັນຢູ່ນີ້ເນາະ. ມັນຢູ່ນີ້ ພີ່ນ້ອງໃຫ້ອັນ ອັນນີ້ມັນພີ່ນ້ອງເອົາມາໃຫ້ເນາະ ມາໃຫ້. ກໍເລີຍມາເອົາກັບເມຍ ກັບເມຍ. ໂດຍ ໄປ ສາມີ ແຕ່ວ່າເຈົ້ານຳໜ້າແຫຼະ ເຈົ້າຈອດຢູ່ຂ້າງທາງເດີອ້າຍເດີ ຮອດບ້ານເດີ. ເຮືອນກໍຂ້າງທາງ ເຮືອນຂ້າງທາງບໍ່? ໂອເຄ ໂອເຄ ໄປເນາະ ນັ້ນແຫຼະພີ່ນ້ອງເອີຍ ວ່າເຮົາຊິຂຶ້ນໄປພຸ້ນຢູ່. ມັນເມືອປູກພີ່ນ້ອງເນາະ. ໂອ້ຍ ໄປເນາະ ດຽວໃຫ້ອ້າຍເພິ່ນນຳນີ້ແຫຼະ ກໍຈະມາສົ່ງເພິ່ນຢູ່ບ້ານພຸ້ນນະພີ່ນ້ອງ ເບິ່ງນຳກັນເນາະ. ຖືວ່າພາລະກິດນີ້ກໍເປັນພາລະກິດຮັບສົ່ງເນາະ ທາງພີ່ນ້ອງເພິ່ນມາເອົາເຄື່ອງຂອງເມືອປູກ ເປັນມັນພີ່ນ້ອງເນາະ ແຕ່ວ່າບໍ່ມີລົດແກ່ເມືອ ມັນໃຫຍ່ແລ້ວມັນຫຼາຍໂພດ. ເພິ່ນເຫັນລົດບໍ່ຊຽງກໍເລີຍເອີ້ນກິນນີ້. ຖືວ່າເປັນພາລະກິດນຳສົ່ງເນາະ. ໂອ້ ອ້າຍລາວຕາມໄປທາງໜ້າພຸ້ນແລ້ວພີ່ນ້ອງ. ແມ່ນຫຍັງຊະນີ້ ເປັນງົວນີ້ເນາະ. ແລ້ວນີ້ພີ່ນ້ອງເອີຍ ອຶບ ງົວຫຼາຍແທ້ເນາະ. ໄປໃສລະ ຄືໄວແທ້. ຈຶບ ໂຍ ດຽວຈັ່ງໄປຕໍ່ກັນຢູ່ ແລ້ວພີ່ນ້ອງເນາະ ຢູ່ເຮືອນລາວ ໄປສົ່ງອັນນີ້ໃຫ້ລາວ ຕິດຕາມເບິ່ງນຳກັນ. ເອົາ ພີ່ນ້ອງເອີຍເນາະ ໃຊ່ອ້າຍ ອໍ ສວນມັນຢູ່ນີ້ບໍ່? ໂອ້ ດຽວເດີ ດຽວເດີ ແປັບໜຶ່ງ ແປັບໜຶ່ງ ເຮົາກັບລົດກ່ອນ ເຮົາຊິຖອຍລົດເຂົ້າໄປພຸ້ນກ່ອນ ມັນຢູ່ທາງໂຄ້ງ ດຽວລົດມາ. ເອົາ ແປັບໜຶ່ງເດີ. ຊ່ວງນີ້ກໍມີແຕ່ມັນນີ້ແຫຼະພີ່ນ້ອງ ພໍໄດ້ ອັນນີ້ ຕົກແລ້ງຕົກນີ້ມາກໍພໍໄດ້ຂາຍ ພໍໄດ້ຊື້ເຂົ້າຊື້ນ້ຳ. ມາ ລົງໄປເບິ່ງກ່ອນ. ເນາະ ຢູ່ນີ້ເນາະ. ເອົາ ຊ່ອຍກັນເຮົາເນາະ. ໃສ່ລູກເດ້ຊະ ບໍ່ໄດ້ມາບໍ່ອ້າຍ? ຮະ? ລູກເດ້? ບໍ່ໄດ້ມາ ລູກຍັງນ້ອຍ ລູກຍັງນ້ອຍຢູ່. ໄດ້ລູກນຳກັນຈັກຄົນກໍ? ຍັງສອງ ລູກສອງຄົນ ແຕ່ວ່າລູກນ້ອຍເນາະ ນ້ອຍ ລູກອາຍຸ ໂດຍ ໂດຍ ເອົາ ຊ່ອຍກັນ. ລູກນ້ອຍສອງຄົນເນາະ. ລູກນ້ອຍເອົາຢູ່ນຳໃຜຊະນະ? ສອງຄົນ. ຢູ່ນຳໃຜອ້າຍຢູ່ເຮືອນ? ມີສອງຄົນ ລູກມັນຢູ່ຜູ້ດຽວມັນ. ເອົ້າ ມັນຊິບໍ່ໄປທາງອື່ນທາງໄກບໍ່? ບໍ່. ລົງມາບາດນີ້ ກະບຸງກະຕ່າເນາະ ແມ່ນຫຍັງໃສ່ໄດ້ຫຍັງກິນຢູ່ໃນຫັ້ນ? ມີແນວກິນຢູ່ບໍ່? ມີແຕ່ນ້ຳບໍ່? ເຂົ້າ ຂັບເຂົ້າເນາະ. ເຂົ້າ ໃຈ ຂອບໃຈ ໂດຍ ໂດຍ ເອົາ ເບິ່ງກ່ອນຊະພີ່ນ້ອງເອີຍ. ເອົາ ດຽວເຂົ້າໄປໂຮມພຸ້ນກ່ອນກໍໄດ້ເນາະ. ດຽວໄປຖາມທາງອ້າຍເພິ່ນຈັກເລັກຈັກນ້ອຍກ່ອນພີ່ນ້ອງເອີຍ. ໂຈມເຂົ້າໄປໃນພຸ້ນບໍ່ອ້າຍ? ໄວ້ນີ້ກໍໄດ້. ໄປ ເອົາໄວ້ໃນພຸ້ນກໍໄດ້ໄປ. ຈຳວ່າມັນຕິດທາງເຂົາເຈົ້າຫັ້ນເນາະ. ໂຈມເຂົ້າໄປໄວ້ໃນພຸ້ນເນາະ. ໂອ້ ສ່ຳຊິປູກມື້ນີ້ເນາະ. ຊ່ອຍກັນເຮົາເນາະ. ດີແຕ່ວ່າມີຮົ່ມກົກມ່ວງນີ້ເນາະ. ໂຈມເນາະ. ໄວ້ຮົ່ມນີ້ແຫຼະເນາະ. ກິນເຂົ້າກິນນ້ຳຢູ່ນີ້ແຫຼະເນາະ. ໂອ້ ດີແລ້ວພີ່ນ້ອງ ຂ້ອຍຊິປິດລົດກະເທີນ ພໍດີສາກແບັດໂທລະສັບ. ບ້ານຕໍ່ເຮືອເນາະ ບ້ານຕໍ່ເຮືອນີ້ ບ້ານອັນນາງນັ້ນເດ້ເນາະ ທີ່ເຂົາເວົ້າ ບໍ່ຈ່ອຍເນາະ. ຊື່ໃຈບໍ່? ໃຈ ນາງໃຈ ນາງໃຈເນາະ. ນາງຊື່ນ ທີ່ບໍ່ຈ່ອຍເພິ່ນມາຊ່ອຍເນາະ. ເອົາເນາະ ອີກເປົາໜຶ່ງເນາະ. ແມ່ນແລ້ວ. ກໍຖືວ່າໄປເອົາໄກຊຸມເຈົ້າກໍເນາະ. ເພາະວ່າແລ້ວມັນບໍ່ມີເນາະ. ພີ່ນ້ອງໃຫ້ອັນລຳ. ອັນນີ້ ໜັກດິ ເມື່ອຍ ໜັກ. ເອົາ ຊ່ອຍກັນສອງຜົວເມຍເນາະ. ໄປເອົາແມ່ມີດເຈົ້ານະ ຕະກ້າຢູ່ໃນຫັ້ນນະ. ໄປເອື້ອຍ ໄປເອົາໄປ. ໂອ້ຍເນາະ ເບິ່ງໄດ໋ພີ່ນ້ອງເອີຍເນາະ ຮົ່ມແບບຊີ້ນີ້ ບາງເທື່ອນີ້ ກົກມ່ວງ ຄືມີກິ່ນມີຫຍັງແທ້ນີ້. ໂອ້ຍ ລະເບີດອ້າຍນະ. ໄປແລ້ວນີ້ ໄປແມ່ ຊວນໄປແມ່. ໂອ້ຍ ຕາຍບາດນີ້. ບໍ່ແມ່ນຄົນອື່ນນະ ຄົນອື່ນແລ້ວມາຄຸມລະເບີດໃສ່ເລີຍ. ແມ່ນແຫຼະ ຂ້ອຍ ເອົາຊວນໄປເວີຍ ນີ້ໆ ຕາໜ້າເຈົ້າຫະ ຊວນ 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 ບໍ່ເຫັນນີ້. ຕາຍຄັກບາດນີ້ພີ່ນ້ອງ. ເອົາໄມ້ຫັ້ນຊວນໄປໃຫ້ ຕັດໄມ້ຫັ້ນໄປ ຕັດໄມ້ຄິດອອກໄປ ຊຸມເຈົ້າກໍຊິໄດ້ນັ່ງຢູ່ນີ້. ໂອ້ຍເນາະ ຊັດແຫຼະນີ້ ດີແຕ່ຂ້ອຍເຫັນກ່ອນ. ລະເບີດແທ້ແລ້ວນີ້. ອັນນີ້ແຫຼະ ເພິ່ນວາງກັບດັກ ດີແຕ່ຍັງບໍ່ທັນໄດ້ຢຽບເນາະ. ຄັນຢຽບນີ້ກັບລະເບີດໄດ້ແຕກໄດ້ນີ້. ເຈົ້າຢຽບແລ້ວບໍ່ອ້າຍ? ເອົາຖົມໄວ້ກໍໄດ້ ສະ ຖົມໃສ່ດິນຫຼາຍໆ. ໂອ້ ໂພດແຫຼະນີ້ເນາະ. ກໍໄດ້ນີ້ພີ່ນ້ອງເນາະ. ເອົາຖົມໄວ້. ບໍ່ມີສຽມບໍ່? ບໍ່ມີ ສຽມບໍ່ມີເນາະ. ເອົາຖົມໄວ້ ເພາະມັນບໍ່ມີກິ່ນ. ດຽວຈັກໜ້ອຍວ່າຊິພານັ່ງກັນກິນເຂົ້າ ແລ້ວກໍຊິວ່າຜູ້ໃດຕົດໃສ່ກັນອີກຊີ້ແຫຼະ. ໂທດກັນໄປໂທດກັນມາ ໂອ້ຍ. ເມື່ອຍເດ້. ລູກໄປຕ້ອງ ໄດ້ແລ້ວບໍ່? ໄດ້ແລ້ວ. ເອົາ ປິດໄວ້ກ່ອນບາດນີ້ເນາະ. ຖົມລະເບີດພີ່ນ້ອງເອີຍ ດຽວຢຽບກັບ. ເບິ່ງໃຫ້ຢູ່ຫາ ເຈົ້າວ່າມີຢູ່ບໍ່ຈັກ. ເບິດແລ້ວມັ້ງເນາະ. ອາກາດມັນຍັງແດດຍັງຮ້ອນຢູ່ຊ້ຳ. ມັນໄປຊະ. ໂດຍ ໂດຍ. ເອົາມານັ່ງນີ້ກ່ອນກໍໄດ້ຊະ ບາດນີ້ເຮົານັ່ງຖາມແດ່ຈັກໜ້ອຍ. ນັ່ງນີ້ກ່ອນກໍໄດ້. ອັນນີ້ດິນໃຜຊະ ອັນນີ້ນະ ໝ່ອງນີ້? ດິນຂ້ອຍ. ດິນເຈົ້ານີ້ບໍ່? ເອົາມານັ່ງນີ້ກ່ອນກໍໄດ້ ເຈົ້າມານັ່ງນີ້ກ່ອນກໍໄດ້. ນັ່ງຊົມເມື່ອຍກ່ອນ. ບໍ່ວ່າຊິເຮັດເລີຍ ຊິປູກເລີຍບໍ່? ເນາະ ນີ້ວ່າປູກເລີຍນະ. ໂດຍ ໂດຍ ເອົາ ນັ່ງຮູ້ຈັກນຳກັນກ່ອນ. ເອົາໝວກອອກໄດ້ ອ້າຍ ເຮົາບໍ່ຄ່ອຍເຫັນໜ້າ. ໂອເຄ ເອົາ ເນາະ ບ້ານຕໍ່ເຮືອເນາະ ຊຸມເຈົ້າຢູ່ເນາະ. ໝູ່ບ້ານນີ້ມີຈັກຫຼັງຄາເຮືອນນີ້ອ້າຍ? ປະມານ ໂດຍ 30 ປາຍ. 30 ປາຍເນາະ. 37. ໂອ້ 37 ເນາະ ກໍຖືວ່າທຳມະດາເນາະ. ທຳມະດາ ບໍ່ໄດ້ຫຼາຍປານໃດ. ຢູ່ນຳກັນສີ່ຄົນຊຸມເຈົ້ານະເນາະ. ສີ່ ລູກນັ້ນສອງຄົນ. ເນາະ ບັດນີ້ລູກນະຢູ່ເຮືອນ. ບ້ານດຽວກັນເລີຍບໍ່ ເອົາກັນນີ້? ບໍ່ ຄົນຢູ່ ຄົນລະບ້ານບໍ່? ຄົນລະບ້ານ ຢູ່ເຊໂປນ ເມຍຢູ່ເຊໂປນ. ອໍ ທາງເອື້ອຍລາວນີ້ມາແຕ່ເຊໂປນ. ເຈົ້ານັ້ນເປັນຄົນບ້ານນີ້ເນາະ. ບ້ານ. ອໍ ດິນນີ້ ໂຕນີ້ເລີຍສະ ບໍ່ໄດ້ເຮັດປູກບໍ່ສະອ້າຍ? ມັນເນົ່າໝົດນີ້ ບໍ່ໄດ້. ຄັນປູກຢູ່ນີ້ນະ ມັນເນົ່າບໍ່? ເອີ ເນົ່າ. ມັນບໍ່ງາມບໍ່? ບໍ່ງາມ ປູກຢູ່ຖົມ. ອໍ ເຄີຍປູກແລ້ວເນາະ? ປູກແລ້ວ. ແມ່ນບໍ່ ຮ່ອງນີ້ນະ? ແມ່ນ. ໂອ້ ນີ້ບໍ່ເປື່ອຍນີ້ເນາະ. ເປັນແບບນີ້. ເອີ ເນົ່າ. ຍັງເລີຍ ພຽງ ບໍ່ງາມເນາະ. ບັດນີ້ກໍເລີຍຫຼຸດເທິງພຸ້ນບັດນີ້ເນາະ. ເທິງໄດ້ ຫຼາຍເຕີບຢູ່ບໍ່? ກວ້າງຢູ່ບໍ່ເທິງພຸ້ນ? ບໍ່ໄດ້ກວ້າງປານໃດດອກ ບໍ່ຮອດເຮັກຕາ ເຄິ່ງເຮັກຕາ. ເຄິ່ງເຮັກຕາເນາະ. ດິນມັນມີແຕ່ຄອຍຫຼາຍ. ເອີ ມີດິນພຽງ. ໂດຍ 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 ເນາະ ພີ່ນ້ອງເອີຍ ອັນເປັນເຂົ້ານ້ຳໄດ້ໃສ ຢູ່ກິນກັນ ເຮັດໄຮ່ເຮັດຫຍັງບໍ່? ເຮັດໄຮ່. ເອີ ເຮັດໄຮ່ ເຮັດໄຮ່ ເຮັດສວນມັນ. ເຮັດໄຮ່ກັບສວນມັນເນາະ. ໂດຍ ລະຫຼາຍຢູ່ບໍ່ເຂົ້ານະ? ບໍ່ຫຼາຍນະ ອຶດຕະຫຼອດ. ກຸ້ມກິນຢູ່ບໍ່ປີ? ກຸ້ມ. ບໍ່ກຸ້ມ. ເອີ ກິນບໍ່ກຸ້ມ. ກິນບໍ່ກຸ້ມເນາະ. ເຮືອນຢູ່ກໍບໍ່ມີ. ຍັງບໍ່ມີເຮືອນ. ເອີ ເອົ້າ ຊຸມເຈົ້າບໍ່ໄດ້ ວ່າບໍ່ມີເຮືອນຢູ່ນະ ຢູ່ເຮືອນໃຜນະ? ມີຢູ່ ມີເປັນເຮືອນນັ້ນ ເຮືອນທຳມະດາ ທຳມະດາ ມີເຮືອນແປງ. ອໍ ເຮືອນຕູບທຳມະດາບໍ່? ອໍ ໄມ້ ເປັນເຮືອນແບບວ່າໄມ້ຜາກະຈາດ ໄມ້ຫຍັງແບບຊີ້ບໍ່? ໄມ້ທຳມະດາ ບໍ່ແມ່ນໄມ້ເລື່ອຍ. ເອົາ ເບິ່ງກ່ອນ ຄັນວ່າຜ່ານຂຶ້ນໄປພຸ້ນ ດຽວຊິແວະຢ້ຽມຢາມຖາມຂ່າວ. ຊື່ແນວໃດກໍເຈົ້ານາຍ? ຊື່ເຈົ້ານະ? ຮະ? ເຮືອງ. ຊື່ເຮືອງ. ອໍ ອ້າຍເຮືອງເນາະ. ເອີ ປົກກະຕິນີ້ເຮົາວ່າຊິເຂົ້າມາຮອດແຕ່ບ້ານຕານາງຫັ້ນ. ອໍ ເຮົາຊິເຂົ້າມາຮອດແຕ່ບ້ານຕານາງ ແລ້ວເຮົາຊິກັບຫັ້ນນະ ເຮົາຊິມາຫາຄອບຄົວໜຶ່ງຢູ່ຫັ້ນ. ບັດນີ້ອັນຊຸມເຈົ້າໄດ້ຂໍຄວາມຊ່ວຍເຫຼືອ ແລ້ວກໍເລີຍ ເຮົາກໍໄດ້ ລຳເນາະ ເອີ ລຳມັນ ກໍເລີຍມາສົ່ງເລີຍຫັ້ນນະ. ກໍຖືວ່າເຂົ້າມານີ້ກໍໄກຢູ່ຫັ້ນແຫຼະ ບໍ່ເປັນຫຍັງເນາະ ພີ່ນ້ອງເອີຍ ຊ່ອຍກັນ. ເອົາ ໃຫ້ປູກແລ້ວໃຫ້ມັນໆ ຫົວໃຫຍ່ໆ ງາມໆ ເດີ. ໂດຍ ໂດຍ. ບໍ່ໄດ້ປີໜ້າພໍໄດ້ຂາຍ ພໍໄດ້ເງິນເນາະ ພໍໄດ້ຊື້ເຂົ້າຊື້ນ້ຳກິນ. ຊື້ເຂົ້ານ້ຳກິນ. ເອີ ຕະຫຼອດນະ ເຂົ້ານະ ບໍ່ເປັນ. ເຂົ້າບໍ່ງາມ. ໂດຍ ແທນ ຄືວ່າແລ້ວ ຕາມພູຕາມຜາຊີ້ ເຂົ້າມັນບໍ່ຄ່ອຍຢາກນຳປານໃດດອກເນາະ ເຂົ້າໄຮ່ເຂົ້າຫຍັງເນາະ. ບໍ່ງາມ ເບິ່ງເບິດນີ້ນະ. ອັນນີ້ໃຜສະຖາງໂຕນີ້? ບ້ານນາຕູງ. ໂອ້ ເຂົາເຈົ້າຊິປູກໄຮ່ບໍ່ນີ້ກະ? ໂອ້ ເຂົາປູກມັນ. ປູກມັນບໍ່? ແຕ່ວ່າຕ້ອງຈູດກ່ອນໄດ໋ນີ້ເນາະ. ຈູດກ່ອນ. ຈູດແລ້ວກໍ ເອົາ ແຕ່ລະຢ່າງ ເພື່ອຊິໄດ້ອັນນີ້ເນາະ. ຄວາຍໃຜໃສນີ້ອ້າຍ? ຄວາຍນີ້ ຄວາຍຢູ່ບ້ານຂ້ອຍນີ້. ເອີ ບໍ່ໄດ້ແມ່ນຄວາຍເຈົ້າບໍ່? ບໍ່ມີ ມີຄວາຍ. ເອີ ນຶກວ່າຄວາຍຊຸມເຈົ້າເອງຊີ້ດອກ. ບໍ່ມີເນາະ. ໂດຍ ໂດຍ ອັນເຂົ້າໄດ້ສະເພາະມີນັ້ນຢູ່ບໍ່? ມີຫຼາຍຢູ່ບໍ່ເຂົ້າກິນ? ບໍ່ມີແລ້ວ. ບໍ່ມີ. ຄັນວ່າມານີ້ນະ ຖືມາຢູ່ເຂົ້ານີ້ເນາະ. ເອີ ເຂົ້າເຕັມ. ບັດນີ້ຕອນແລງພຸ້ນບໍ່ ຈັ່ງຊິເມືອຫາລູກບັດນີ້? ຕອນແລງ. ເຮັດວຽກແລ້ວແລ້ວຈັ່ງເມືອເນາະ. ໂທ້ ພີ່ນ້ອງ ເອົາ ເບິ່ງກ່ອນຊະ ດຽວເຮົາເອົາອັນນີ້ມາໃຫ້ເດີເນາະ ພີ່ນ້ອງ. ເອົາເຂົ້າໃຫ້ລາວກ່ອນຈັກສອງຖົງເນາະ. ຊອຍນຳ ແລ້ວກໍເອົາເຂົ້າໃຫ້ອີກ ພີ່ນ້ອງເອີຍ. ເປັນຈັ່ງໃດ? ຮຶບ ແດດຊ້ຳ ອາກາດຮ້ອນ ພີ່ນ້ອງເອີຍ. ເບິດແບັດໂທລະສັບກໍເປືອງ ໂອ້ ເນາະ. ອ້າຍ ມີແຕ່ວ່າຫັ້ນແຫຼະ ເຮົາມາສົ່ງເຈົ້າ ແລ້ວກະເຮົາຊິເອົາເຂົ້າຖົງຍັງຊີບເອົາໃຫ້ອີກເດີ ສອງຖົງເນາະ ເອົາໄວ້ໜຶ້ງກິນ ຊິໄດ້ຢູ່ດອກ. ໂອ້ ເອົາ ອ້າຍ ຮັບເອົາກ່ອນ. ເອີ ໂດຍ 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 ເອົາຫັ້ນແຫຼະເດີ. ອັນຖົງລະ 3 ໂລເນາະ. ໂອ້ ໜຶ້ງນີ້ກໍຊິໄດ້ຢູ່ບໍ່ຈັກສອງມື້ເນາະ. ແມ່ນ. ໄດ້ຢູ່ບໍ່ອ້າຍ ສອງມື້ກິນ? ໄດ້ ໄດ້ຢູ່ດອກເນາະ. 6 ໂລ ຖົງລະ 3 ໂລ ພີ່ນ້ອງເອີຍ. ກັບໝີ່ຫັ້ນແຫຼະ. ປົກກະຕິນີ້ມັນຊິມີເກືອ ປາແດກ ແປ້ງນົວເຮົາໃສ່ມາ ແຕ່ວ່າຮອບນີ້ນະ ມັນມີແຕ່ເຂົ້າກັບໝີ່. ໂດຍ ໂດຍ ເອົາ ຫັ້ນແຫຼະເນາະ ກະເອົາໄວ້ເມືອຕົ້ມໃຫ້ລູກໃຫ້ເຕົ້າກິນເນາະ. ໂດຍ ໂດຍ. ໂດຍ. ເອົາ ສູ້ໆເດີອ້າຍເດີ. ສູ້ໆນຳກັນເນາະ. ໂດຍ. ເຮົາຊິໄດ້ເດີນທາງພຸ້ນແຫຼະ ກັບຫວນຕ້າວໄປບ້ານຕານາງອີກ ວ່າຊິໄປຫາອີກຄອບຄົວໜຶ່ງຢູ່ຫັ້ນ ໄປຢ້ຽມຢາມລາວ. ນະເນາະ ເອົາ ສະບາຍດີເດີ. ໂດຍ ໂດຍ ໄປເນາະ. ໂອ້ຍ ເອົາ ພີ່ນ້ອງເອີຍ ບໍ່ເປັນຫຍັງເຈົ້າ ຊ່ອຍໆກັນເນາະ. ໄປ ເອົາລະພີ່ນ້ອງເນາະ ລາພີ່ລານ້ອງກັນເດີ ບາດນີ້ພີ່ນ້ອງເນາະ ເດີນທາງກັບໄປບ້ານຕານາງ ກັບລົດຢູ່ນີ້ກ່ອນບາດນີ້ເນາະ ແລ້ວກະພຸ້ນແຫຼະພີ່ນ້ອງເອີຍ. ໂອ້ຍ ຂຶ້ນລົດກ່ອນ ຂຶ້ນມາລົດຍັງວ່າໄຄແດ່ພີ່ນ້ອງເອີຍ ຍັງວ່າເຢັນອັນນີ້ເນາະ. ທັງແດດທັງຮ້ອນເອົ້າ ມາສົ່ງລາວຢູ່ນີ້ ບັດໂຈມລົງໄປເກືອບຢຽບກັບລະເບີດພີ່ນ້ອງເອີຍເນາະ. ທາງສອງຜົວເມຍລາວກໍດີແຕ່ບໍ່ຊຽງ ຕາຫຼັກຕາແຫຼມແດ່ເນາະ ຊັ້ນນະພໍແຮງລາວ ຊ່ວຍອີກ. ເອົາເນາະ ກໍຖືວ່າຊ່ວຍເອົາບຸນນຳກັນຫັ້ນແຫຼະພີ່ນ້ອງເອີຍເນາະ ທັງຜູ້ໃຫ້ແລະກໍທັງຜູ້ຮັບ ທັງຜູ້ເບິ່ງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ລາວກໍດີໃຈຫຼາຍແລ້ວພີ່ນ້ອງເອີຍ ຖ້າວ່າໃສ່ລົດຈັກມານີ້ ໂອ້ ບໍ່ແຮງລະ ສອງສາມກະສອບນີ້ເບິດມື້ແລ້ວ ຜົວເມຍກໍຊິໜ້າຫຍໍ້ໃສ່ກັນຫຼາຍເຕີບຢູ່ແລ້ວພີ່ນ້ອງເນາະ. ໄປ ກັບກ່ອນບາດນີ້ພີ່ນ້ອງ ໄປສູ່ບ້ານຕານາງ ແມ່ລູກຫ້າລູກຫົກເນາະ ທີ່ຜົວປະຖິ້ມລາວລະ ໄປຢ້ຽມຢາມລາວ ແຕ່ວ່ານັ້ນກໍຈັກຊິຢູ່ບໍ່ຢູ່ແລ້ວ ນັ້ນກໍຕິດຕາມເບິ່ງນຳກັນເນາະ. ໄປ ລາກ່ອນເດີພີ່ນ້ອງເດີເນາະ.